ຕອນນັ້ນກູລະໄປທ່າລາດ ໄປທ່າລາດກັບຄອບຄົວ ໄປຮອດທ່າລາດນະເນາະ ກໍໄປກິນເຂົ້າອີ່ຫຍັງຫັ້ນແຫຼະ ກິນເຂົ້າສວຍນຳ. ຢູ່ໃສ? ຢູ່ອ່າງ ເອີ ຢູ່ທ່າລາດ. ຢູ່ໜ້າເຂື່ອນຫວາ? ຢູ່ໜ້າ ບໍ່ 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 ຢູ່ຈັ່ງໃດວະ ຂີ່ກາຍເຂື່ອນໄປອີກ ກາຍເຂົ້າໄປອີກ ຢູ່ບ່ອນເຂົາລ່ອງເຮືອນະ. ເອີ ຢູ່ໜ້າເຂື່ອນ. ແມ່ນໜ້າເຂື່ອນ ໜ້າເຂື່ອນນະ. ໜ້າເຂື່ອນ. ເອີ ດົນລະໄປ ກໍໄປກິນແລ້ວ ແລ້ວກໍກັບມາ. ເອີ ກັບມານີ້ກັບມາໃສ? ແຕ່ກັບມາຄ່ຳ ກັບມາແຕ່ໜ້າເຂື່ອນຫັ້ນແຫຼະ. ອໍ ແມ່ນຕອນລົງໜ້າເຂື່ອນນະຄ່ຳ. ເອີ ຕອນລົງໜ້າເຂື່ອນຄ່ຳ ກັບມາລະ ມັນຄ່ຳອະເນາະ ຕອນນັ້ນກໍຂີ່ລົດກະບະນຳພໍ່ກູ ມີແມ່ກູ ພໍ່ກູ ແລ້ວກໍກູ ແລ້ວກໍເອື້ອຍກູພ້ອມ ມີຫຼາຍຄົນດອກຕອນນັ້ນ. ແຕ່ໃນລະຫວ່າງທາງກັບຫັ້ນ ກູລະປວດຍ່ຽວ. ເອີ ເອີ ລະ ແລ້ວພໍ່ກູອະຂີ່ໄປເນາະ ແລ້ວກໍຊອກບ່ອນຍ່ຽວຫັ້ນແຫຼະ ໃນປ່າແຫຼະຂີ່. ຄືຍ່ຽວນີ້ ຍ່ຽວຢູ່ບ່ອນໃດ? ຍ່ຽວຕອນຂາລົງຈາກເຂື່ອນຫວາ? ເອີ ອອກຈາກເຂື່ອນນະ ອອກໄປຫຼາຍນະ ຫ່າງຈາກເຂື່ອນໄປຫຼາຍກິໂລແລ້ວ. ອໍ ແລ້ວກໍໄປຊອກບ່ອນຍ່ຽວເນາະ ຕອນຄ່ຳ. ພໍດີໄດ້ບ່ອນຍ່ຽວແລ້ວ ກູກໍລົງໄປ ໃນປ່າຫວາ? ເອີ ມັນເປັນຮ່ອມເຂົ້າໜ້ອຍໜຶ່ງດອກ. ເອີ ກູກໍລົງໄປ ແລ້ວກູກໍໄປຍ່ຽວ ບໍ່ໄດ້ຄອບຫຍັງ ບໍ່ໄດ້ວ່າຫຍັງດອກ ກໍໄປຍ່ຽວຕາມພາສາຄົນປວດຍ່ຽວເນາະ. ເອີ ພໍໄດ້ຍ່ຽວແລ້ວປຶບ ລະຫາງຕາກູນະ ຫາງຕານະເຫັນເປັນເງົາ ເຫັນເປັນເງົາລະເໜັງຄຶກບາດໜຶ່ງ ເໜັງງຶບບາດໜຶ່ງ. ເໜັງ ເໜັງ ແບບ ເໜັງຄືແບບ ສົມມຸດມັນ ອັນ ຕອນຄ່ຳເນາະ. ເອີ ຕອນຄ່ຳ ລະເວລາເຮົາເຂົ້າໄປບ່ອນມືດເນາະ ລະຄັນເຮົາຢູ່ດົນລະຕາເຮົາຊິເຫັນແຈ້ງເນາະ ເຂົ້າໃຈບໍ່? ມັນຈະປັບແສງ. ເອີ ມັນຈະເຫັນແຈ້ງ ລະຫາງຕາກູນີ້ເຫັນມັນເໜັງ ກູຍ່ຽວແລ້ວເດ້ຕອນນັ້ນ ຍ່ຽວແລ້ວປຶບ ລະມັນດຳໆນີ້ເໜັງປຶບ ເໜັງແງບບາດໜຶ່ງ ແລ້ວກູຫັນໄປ. ເອີ ກູຫັນໄປ ກະເຫັນ. ເຫັນຫຍັງ? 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 ເຫັນຫຍັງກະ? ເຫັນເງົາ. ເອີ ບໍ່ແມ່ນເງົາດອກ ຄືຄົນ ແຕ່ວ່າບໍ່ຮູ້ເປັນຫຍັງ ໄປນັ່ງຫຍັງຢູ່ຫັ້ນຫັ້ນນະ. ອໍ ແຈ້ງບໍ່? ເຫັນແຈ້ງ ເຫັນແຈ້ງບໍ່? ກູເຫັນແຂ້ວກັບຕາ. ເຮີ້ຍ ເหี้ຍ ເອົ້າ ແທ້ ກູຫັນໄປປຶບ ຄືຕອນນັ້ນກູບໍ່ຈື່ດອກວ່າກູໄດ້ເຕະໄດ້ຕ້ອງລາວບໍ່ພຸ້ນນະ. ກູຫັນໄປປຶບລະ ບໍ່ ໄກ ໄກກັນມຶງບໍ່? ໄກກັນບໍ່ ຫຼືວ່າຈົງໜາງ? ໄອ້ເหี้ຍ ຄົນໜາວ. ປະທີ ບໍ່ ມັນບໍ່ໄດ້ໄກແຮງເດ້ ໃກ້ໆ ຄືປະຊິດກັນເລີຍນະ ມັນນັ່ງຢູ່ຂ້າງກູເລີຍນະ. ແລ້ວກູໄປຍ່ຽວເນາະ ບໍ່ຮູ້ເປັນຫຍັງ ກູຄືບໍ່ເຫັນຕອນກູຍ່າງເຂົ້າໄປຍ່ຽວ ເພາະວ່າຕອນນັ້ນຕາເຮົາມັນຍັງບໍ່ໄດ້ປັບແສງເນາະ. ມັນມືດຢູ່ ມັນມືດ. ເອີ ກູຍ່ຽວແລ້ວປຶບຫັ້ນແຫຼະ ແລ້ວມັນເໜັງປັບ ກູຫັນໄປ ແລ້ວຍິງແຂ້ວໃສ່ກູຊີ້ ນີ້ຊີ້ ຍິງແຂ້ວແລ້ວເຮັດຕາໂລ້. ໂອ້ ເອີ ເລື່ອງແທ້ ແລ້ວກູບໍ່ຮູ້ວ່າແມ່ນຄົນບໍ່ ຫຼືວ່າແມ່ນໃຜຊິໄປນັ່ງຫຍັງຢູ່ຫັ້ນ ເຂົ້າໃຈບໍ່? ເຂດມັນມືດອະ. ເອີ ມືດແຮງ. ເອີ ແລ້ວມັນເປັນຈັ່ງໃດຕໍ່? ມີບ້ານຄົນບໍ່? ມັນເປັນຮ່ອມ ເປັນມືດ ມີ ບໍ່ມີ ບໍ່ມີ ເປັນປ່າ ເປັນຮ່ອມເຂົ້າຍາວດອກ. ເອີ ແລ້ວມຶງເຮັດໄດ້ບັດນັ້ນນະ? ເຮັດໄດ້ ກູກໍຕົກໃຈບາດໜຶ່ງແຫຼະ ກູກໍເອິກບາດໜຶ່ງ ກູຫັນໄປ ກູກໍ ຕອນນັ້ນກູກໍຈິດແຂງເດ້ ກູກໍບໍ່ຄິດຫຍັງ. ແລ້ວກໍຍ່າງ ຍິ້ມໃສ່ມຶງອະ? ຍິ້ມ ແລ້ວຂຶ້ນ ກັບມາ ກັບມາຂຶ້ນລົດ ແລ້ວກູກໍມາເລົ່າໃຫ້ພໍ່ກູຟັງ. ເອີ ເອີ ມີສ່ຳນີ້ແຫຼະ. ແລ້ວກັບບ້ານໄປມັນເປັນຫຍັງບໍ່? ບໍ່ ບໍ່ມີຫຍັງ ປົກກະຕິ. ເອີ ກູວ່າມັນໜ້າຈະແມ່ນຄົນ. ກອບບິນເດ້ ກອບບິນ ກອບບິນ ແວ່ນຂ້າຢູ່ໃນ ກອບບິນເหี้ຍ ບໍ່ແມ່ນ. ບໍ່ ແຕ່ວ່າບໍ່ຮູ້ເປັນຫຍັງໄປນັ່ງຫຍັງຢູ່ຫັ້ນ. ເອີ ເອີ ເຂົ້າໃຈບໍ່? ຜູ້ໃດຮູ້ລະຄອມເມັນມາເດີ. ໄປນັ່ງເຮັດຫຍັງ? ບໍ່ ກໍມືດລະ ມືດແຮງແນວນັ້ນ. ເຈົ້າມານັ່ງຂີ້ຕິ? ເອີ ເຂົານັ່ງຂີ້ເນາະ. ບໍ່ແມ່ນຂີ້ ມັນນັ່ງຈັ່ງຊີ້. ເອົ້າ ກູເຮັດໃຫ້ເບິ່ງເລີຍ. ເອົ້າ ເອົາຫວາ? ເອີ ມັນນັ່ງຈັ່ງຊີ້. ບໍ່ແມ່ນຍ່ຽວຫົດຫົວລາວ? ເອີ ບໍ່ ບໍ່ຖືກຫົວ. ກູຢູ່ຂ້າງນີ້ ກູຢູ່ເບື້ອງນີ້. ອໍ ເອີ ອັນນີ້ ຜູ້ຍິງຜູ້ຊາຍເຮີ້ຍ? ເອີ ໜ້າຈະແມ່ນຜູ້ຊາຍ. ໄປຫາ ກູຢືນຍ່ຽວຂ້າງ ເອີ ກູເຫັນຫາງຕາເໜັງແງບມາໜຶ່ງຊີ້ ກູຫັນໄປ ແລ້ວຍິງແຂ້ວໃສ່ກູ ກູກໍຍິງຍ່າງອອກມາເລີຍ. ແໝ ຈັງໆເລີຍ ຈັງໆເລີຍ. ໄປຫາພີ່ແຈັກເລີຍ. ໄດ້ເລື່ອງລະພັນນະ.